ສະບາຍດີທຸກຄົນ, ຍິນດີຕ້ອນຮັບກັບສູ່ຊ່ອງຂອງເຮົາ. ມື້ນີ້ເຮົາມາກັນໃນຫົວຂໍ້ສຳຄັນສຳລັບນັກເທຣດ ແລະກະນັກລົງທຶນຄຣິບໂຕເນາະ. ເຮົາມາກັນໃນຫົວຂໍ້ວິທີການຊອກຫາຫຼຽນໃໝ່ກ່ອນທີ່ຈະເປັນກະແສ ແລະກະຈະພາທຸກຄົນມາຮູ້ຈັກກັບ Binance Alpha ເພື່ອໃຫ້ໄດ້ປຽບໃນການລົງທຶນ. ໃຜທີ່ກຳລັງຊອກຫາຫຼຽນທີ່ໜ້າສົນໃຈວ່າຈະຊອກຫາໄດ້ຢູ່ໃສ ຫຼືຕ້ອງເຮັດແນວໃດ, ສາມາດກົດຕິດຕາມຄລິບວິດີໂອນີ້ໄດ້ ແລະກະຝາກກົດ Subscribe ແລະກະກົດໄລຄລິບນີ້ວິດີໂອນີ້ນຳ. ເປັນຫຍັງການຫາຫຼຽນຄຣິບໂຕໃໝ່ຈຶ່ງສຳຄັນ? ທຸກຄົນ ຍ້ອນກັບໄປໃນເລື່ອງຂອງ Bitcoin, Ethereum, Dogecoin ແລະກະພວກ Altcoin ອື່ນໆເນາະ, ທຸກຄົນຈະສັງເກດເລີຍວ່າຊ່ວງນັ້ນເປັນຊ່ວງທີ່ມີຄົນທີ່ສາມາດເຮັດກຳໄລໄດ້ມະຫາສານຈາກມັນ. ໂຕນີ້ຄືບໍ່ໄດ້ເວົ້າກັນໃນເລື່ອງດວງ, ມັນເວົ້າກັນໃນເລື່ອງຂອງຮູ້ກ່ອນໄດ້ປຽບກ່ອນ. ສະນັ້ນແລ້ວເປັນຫຍັງການຫາຫຼຽນໃໝ່ຈຶ່ງສຳຄັນ? ມັນເວົ້າກັນໃນເລື່ອງທີ່ເຮົາໄດ້ໃນລາຄາຕ່ຳ, ໄດ້ໃນລາຄາຕ່ຳກ່ອນທີ່ຫຼຽນມັນຈະເປັນກະແສ. ເມື່ອຫຼຽນມັນເປັນກະແສແລ້ວ ລາຄາມັນຈະສູງຂຶ້ນ. ເຮົາຈະໄປຊື້ໃນລາຄາສູງຊະບໍ? ກໍເປັນໄປບໍ່ໄດ້ເນາະ. ເວລາທີ່ເຮົາຫາຫຼຽນຕ່ຳກ່ອນ ກໍຄືໄດ້ອີກຂໍ້ໜຶ່ງ ກໍຄືເຮົາຫຼີກລ່ຽງການຊື້ໃນລາຄາທີ່ແພງເກີນໄປ. ເຮົາຫຼີກລ່ຽງໃນການຊື້ລາຄາທີ່ສູງເກີນຈິງ. ແລ້ວກໍອີກຢ່າງໜຶ່ງ ການຫາຫຼຽນໃໝ່ກໍຄືໂອກາດໃນການລົງທຶນ. ດຽວເຮົາມາເບິ່ງກັນກ່ອນວ່າການຫາຫຼຽນໃໝ່ແລ້ວເຮົາຫາແນວໃດ. ໂອເຄ ເຮົາມາເບິ່ງກັນຕໍ່. ເຮົາມາເບິ່ງກັນໃນແຫຼ່ງຂໍ້ມູນທີ່ຈະເຮັດໃຫ້ເຮົາສາມາດຊອກຫາຫຼຽນໃໝ່ໆ ຫຼືຂໍ້ມູນຂອງຫຼຽນໃໝ່ໆໄດ້ມີຫຍັງແດ່. ດຽວເຮົາສະຫຼຸບໃຫ້ທຸກຄົນ. ໜຶ່ງ Binance Alpha ເໝາະກັບຫຼຽນທີ່ອາດຈະຖືກລິສໃນ Binance. ໂຕນີ້ກໍສາມາດຫາໄດ້ເນາະ ເພາະວ່າ Binance ກໍເປັນ Exchange ທີ່ໃຫຍ່. ການທີ່ເຂົ້າຕະຫຼາດ Binance ໄດ້ ຕະຫຼາດນ້ອຍໆກໍອາດຈະເຂົ້າໄດ້. Binance ມີ Alpha Feature ທີ່ເຮັດໃຫ້ຂໍ້ມູນກ່ຽວກັບໂປຣເຈັກໃໝ່ໆ ຄືເຂົາເຈົ້າຈະເອົາຂໍ້ມູນພວກນີ້ເນາະ ເຂົ້າໄປໃນ Binance Alpha ໄວ້ໃຫ້ທຸກຄົນ. ມີວິທີການວິເຄາະຫຼຽນເຊີງເລິກ ເຮັດໃຫ້ເຮົາຕັດສິນໃຈໄດ້ດີຂຶ້ນ ກໍຄື Binance Alpha ຊ່ວຍທີ່ຈະວິເຄາະຂໍ້ມູນເຊີງເລິກກ່ຽວກັບຫຼຽນໃໝ່ໆນັ້ນໄປໃຫ້ເຮົາ. ໜ້າທີ່ເຮົາກໍຄືເຂົ້າໄປອ່ານ. ສອງ ເຮົາມາເບິ່ງກັນໃນສ່ວນຂອງ CoinMarketCap ແລ້ວກະ CoinGecko ໃນໝວດຂອງ Newly List. ໂຕນີ້ CoinMarketCap ກໍເປັນເວັບໃຫຍ່ເນາະ. ທຸກຄົນສາມາດເຂົ້າໄປເບິ່ງໄດ້. ມັນຈະມີໝວດໝູ່ທີ່ຂຽນໄວ້ວ່າ New Cryptocurrency ທີ່ສະແດງໃຫ້ເຫັນຫຼຽນທີ່ຈະເປີດໂຕ ກໍຄືເປັນຫຼຽນ New ແຫຼະ ຫຼຽນ Newly ເລີຍ Newly List. ອັນທີສາມ ກະທາງ Social Media ແລ້ວກະ Community ໃນ X ຫຼືວ່າ Twitter ເກົ່າ ແລ້ວກະຈະມີ Telegram ແລ້ວກະພວກ Discord ພວກ Reddit ພວກນັກເທຣດເຂົາເຈົ້າມັກໄປແຊຂໍ້ມູນກັນຢູ່ຫັ້ນ. ແລະອີກຢ່າງໜຶ່ງ ມັນຈະມີຊ່ອງທາງ Social ອີກບ່ອນໜຶ່ງ ກໍຄື Binance Square ໂຕນີ້ກໍເປັນຊ່ອງທາງ Social ແລ້ວກະ Community ຂອງພວກ Financial ທັງຫຼາຍ. ສີ່ ກໍຄືແພລດຟອມຂອງ IDO. IDO ກໍຄື Initial Dex ແລ້ວກະແພລດຟອມ IEO ກໍຈະເປັນພວກ Exchange Offering ກໍຄືພວກຫຼຽນໃໝ່ໆທີ່ list ຜ່ານ Exchange ຫັ້ນແຫຼະ. ໃນ Binance ກໍຈະມີ Binance Launchpad, Binance Launchpool. ພວກ Launchpad, Launchpool ນີ້ ທຸກຄົນກໍຈະເຫັນວິດີໂອທີ່ເຮົາເຮັດຜ່ານມາເນາະ. ເຮົາມັກເຮັດ Binance Launchpool ຫຼາຍ ເພາະວ່າພວກ Binance Launchpool ນີ້ມັນຈະໃຫ້ປຽບພວກທີ່ hold BNB ແຕ່ວ່າໂຕນີ້ຈະເປັນ Holding Airdrop ຄືເຮົາຕ້ອງເອົາຫຼຽນໄປ stake ໃນໄລຍະເວລາໜຶ່ງ ແລ້ວມັນກະຈະໃຫ້ເປັນຫຼຽນ Airdrop ໂຕໃໝ່ກັບເຮົາ. ຕິດຕາມຊ່ອງທາງ ສີ່ຊ່ອງທາງທີ່ເຮົາໃຫ້ທຸກຄົນມາກ່ອນໜ້ານີ້ໃຫ້ດີເນາະ. ເຈົ້າອາດຈະເຈີຫຼຽນທີ່ສາມາດເຮັດໃຫ້ເຈົ້າໄດ້ກຳໄລຄູນ 10 ຄູນ 1000 ກໍຄືຫຼຽນໃໝ່ໆພວກນີ້ ເຈົ້າສາມາດທີ່ຈະຫາມັນເຈີຈາກແຫຼ່ງຂໍ້ມູນ ສີ່ຂໍ້ມູນທີ່ເຮົາໄດ້ໃຫ້ທຸກຄົນໄປ. ໃນສ່ວນຕໍ່ໄປນີ້ເນາະ ຈະພາທຸກຄົນມາຮູ້ຈັກກັບ Binance Alpha ທີ່ເຮົາເວົ້າກັນໃນຕົ້ນຄລິບວ່າ ເພື່ອການໄດ້ປຽບໃນການລົງທຶນ ຈະພາທຸກຄົນມາຮູ້ຈັກກັບ Binance Alpha ເພື່ອໃຫ້ທຸກຄົນໄດ້ຮູ້ຫຼຽນໃໝ່, ຂໍ້ມູນຂອງຫຼຽນໃໝ່ກ່ອນໃຜໆເຂົ້າມາໃຊ້ງານ Binance Alpha ໃນຟີເຈີໜຶ່ງ, ໜຶ່ງໃນຟີເຈີຂອງ Binance. ຂັ້ນຕອນທີໜຶ່ງ ເຂົ້າເຖິງ Binance Alpha. ການເຂົ້າເຖິງ Binance Alpha ແມ່ນເຂົ້າໄປງ່າຍໆເລີຍ, ໄປທີ່ໜ້າ Binance ແລ້ວກົດໝວດໝູ່ Alpha. ຂັ້ນຕອນທີສອງ ກໍຄືເຮັດການສຶກສາຫຼຽນໃໝ່, ສຶກສາໂດຍການອ່ານຂໍ້ມູນໂຄງການ, ເບິ່ງທີມພັດທະນາ, Tokenomics. ຂັ້ນຕອນທີສາມ ການມີສ່ວນຮ່ວມໃນ Community. ໃນການມີສ່ວນຮ່ວມ Community ກໍຄືການ Sharing ຫັ້ນແຫຼະ, ກໍຄືການເຂົ້າໄປແລກປ່ຽນເວົ້າໂອ້ລົມກັບພວກນັກລົງທຶນຈາກທົ່ວທຸກມຸມໂລກ. ໃນ Binance Square ເຮົາກໍມີຊ່ອງທາງໃນຫັ້ນຄືກັນເນາະ, ສາມາດທີ່ຈະເຂົ້າໄປໂອ້ລົມນຳເຮົາໄດ້ໃນ Binance Square. ຂັ້ນຕອນທີສີ່ ຄືການຕຽມພ້ອມກ່ອນຫຼຽນຈະຖືກ list. ຖ້າຫຼຽນມີແນວໂນ້ມທີ່ຈະຖືກ list ກະຕຽມໂຕເຂົ້າຊື້ກ່ອນທີ່ກະແສຈະມາ. ການຮູ້ກ່ອນສາມາດຊ່ວຍໃຫ້ເຈົ້າເຮັດກຳໄລໄດ້ງ່າຍຂຶ້ນ. ແລະນີ້ຄືການຫາຫຼຽນໃໝ່ ແລະວິທີການເຂົ້າຮ່ວມ Binance Alpha. ເຮົາເຮັດຄລິບວິດີໂອນີ້ ເຮົາຄິດວ່າວິດີໂອນີ້ໜ້າຈະມີປະໂຫຍດສຳລັບທຸກຄົນ. ໃຜທີ່ເຂົ້າມາເບິ່ງຄລິບວິດີໂອນີ້ ແລະກົດຕິດຕາມ ຂໍຂອບໃຈຫຼາຍໆ. ຂອບໃຈທຸກຄົນທີ່ຊັບພອດ ບໍ່ວ່າຈະເປັນທັງຍອດວິວໃນ TikTok ແລະກະຍອດວິວໃນ YouTube. ຖ້າໃຜມັກເນື້ອຫາແບບນີ້ ຝາກກົດໄລ, ກົດຕິດຕາມ. ໃຜທີ່ສົນໃຈຫຼຽນໃດຢູ່ ສາມາດທີ່ຈະພິມໃນຊ່ອງຄອມເມັນໄດ້. ແລະສຳລັບໃຜທີ່ກຳລັງຊອກຫາກະດານເທຣດຄຣິບໂຕຢູ່, ເຮົາແນະນຳເປັນກະດານເທຣດຂອງ Binance ຫຼືວ່າ Binance Exchange. ປັດຈຸບັນ Binance Exchange ເປັນ Binance ອັນດັບໜຶ່ງທີ່ມີຄົນໃຊ້ງານທົ່ວໂລກປະມານ 250 ລ້ານຄົນ ໂດຍສະເລ່ຍເນາະ, ແຕ່ປັດຈຸບັນອາດຈະຫຼາຍກວ່າຫັ້ນລະລະ. ສ່ວນຄລິບວິດີໂອການສະໝັກເນາະ, ເຮົາເຮັດຄລິບວິດີໂອໃຫ້ທຸກຄົນຢູ່ໃນຄລິບວິດີໂອທີ່ EP ໂຕນີ້ເນາະ ແລ້ວກະລິງສະໝັກ ເຮົາໃຫ້ສ່ວນຫຼຸດຄ່າທຳນຽມທຸກຄົນອີກ 20% ກໍຄື Binance offer ໃຫ້ເຮົາ ເຮົາ offer ໃຫ້ທຸກຄົນຕໍ່ ຄ່າສ່ວນຫຼຸດຄ່າທຳນຽມ 20% ຕະຫຼອດການໃຊ້ງານໃນ Binance.